ມື້ນີ້ນ້ອງຮູ້ຍັງທີ່ອ້າຍມາຢ້ຽມມາຢາມເຈົ້າ? ບໍ່ຮູ້ເລີຍ. ມື້ນີ້ອ້າຍມາຝາກໃຈ FC ຢູ່ນຳເຈົ້າເດີ ຮັບໄດ້ບໍ່? ຮັບໄດ້. ຮັບໄດ້. ນ້ອງເວົ້າແທ້ບໍ່ນ້ອງ? ເວົ້າແທ້. ບໍ່ເຄີຍຕົວະໃຜເລີຍ? ບໍ່. ຖ້າຮັກໃຜຄືຮັກດຽວໃຈດຽວ. ແມ່ນ. ໂອ້ໂຫ ອັນນີ້ເງິນອ້າຍໃຫຍ່ເພິ່ນຝາກມາເດີນ້ອງເດີ 3,000 ກີບເດີ. 300,000 ກີບ. ເທົ່າໃດນີ້ນ້ອງ? 300,000. 300,000 ກີບບໍ່? ຂໍຂອບໃຈຜູ້ໃຫຍ່ໃຈດີແດ່. ຂອບໃຈຜູ້ໃຫຍ່ໃຈດີຈາກຝັ່ງໄທເດີ ເພິ່ນໃຫ້ເຈົ້າໃຊ້ລະມັນລົດ. ເທົ່າໃດ? 100,000. 100,000. ປ້າ ຊ່າງໃຈດີແທ້ ສາວກົກໝູ່ບ້ານ. ບ້ານຫຍັງອັນນີ້ນະ? ບ້ານໂພນໝາກມີ. ບ້ານໂພນໝາກມີ ເມືອງຫຍັງ? ເມືອງນອງ. ເມືອງນອງ ມີແຕ່ສາວມັງກອງເນາະ. ໂອ້ ສາວມັງກອງມີແຕ່ໃຈດີທຸກຄົນ. ເບິ່ງພີ່ນ້ອງເອີຍ ນ້ຳຈິດນ້ຳໃຈຂອງນ້ອງໃຫ້ບ່າວຕາ ຄ່າການເດີນທາງ ຄ່ານ້ຳມັນລົດພີ່ນ້ອງ 100,000 ກີບເດີທຸກຄົນ. ສະບາຍດີສາວກົກ. ສະບາຍດີ. ຫາກະມາແຕ່ໃສນີ້ນ້ອງ? ມາແຕ່ໄຮ່. ມາແຕ່ໄຮ່. ເຈົ້າຖາງໄຮ່ບໍ່? ໂອ້ ສະເພາະງາມເນາະເຈົ້າເນາະ ເຮັດໄຮ່. ຈັກມື້ແລ້ວນ້ອງຖາງໄຮ່? ມື້ດຽວ. ມື້ດຽວ. ໂອ້ ຫາກະໄປມື້ນີ້. ຫາກະໄປມື້ນີ້. ບໍ່ມີຜູ້ບ່າວມາຊ່ອຍບໍ່ນ້ອງ? ບໍ່ມີເລີຍ. ໄປເບິ່ງສາວກົກນີ້ ເບິ່ງມື ເບິ່ງມືເຈົ້ານ້ອງ ພົງເລີຍບໍ່? ເບິ່ງທຸກຄົນ ສາວຖາງໄຮ່ເດີພີ່ນ້ອງ ຂະຫຍັນຫຼາຍເດີພີ່ນ້ອງ. ແຄ່ອາຍຸ 16 ປີບໍ່ເຈົ້າ? 16 ປີເນາະ. ມື້ນີ້ມາຢ້ຽມມາຢາມນ້ອງກົກຄືເກົ່າເດີທຸກຄົນເດ້. ນ້ອງກໍບໍ່ສະບາຍແດ່ ເຮັດໄຮ່ເຮັດສວນ ຊ່ວງນີ້ກໍຍັງບໍ່ທັນໄດ້ແລ້ວຖາງໄຮ່ພີ່ນ້ອງ. ມື້ນີ້ກະຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທ. ມີຜູ້ບ່າວຕະຫຼອດເນາະເຈົ້າເນາະ. ມີບໍ່ຜູ້ບ່າວບໍ່? ຍັງບໍ່ມີຄືເກົ່າ. ໂອ້ ເພິ່ນວ່າຍັງບໍ່ມີຄືເກົ່າເດີທຸກຄົນ. ເອົາ ພີ່ນ້ອງ ມາຢ້ຽມມາຢາມສາວກົກມື້ນີ້ ຈັກແກ້ວນຳກັນເດີທຸກຄົນ. ກິນຂະໜົມກ່ອນພີ່ນ້ອງເອີຍ ຊື້ມາແຕ່ເມືອງນອງພຸ້ນໃດ. ອັນນີ້ຮ້ານໃຜສາວກົກ? ຮ້ານອ້າຍ. ຮ້ານອ້າຍເຈົ້າບໍ່? ຂ້ອຍຄິດວ່າຮ້ານເຈົ້າ. ອ້າຍເຈົ້າໄປໃສມື້ນີ້? ຢູ່ເຮືອນບໍ່ສະບາຍ. ມື້ວັນກ່ອນທີ່ຂ້ອຍຖ່າຍ ເຈົ້າໄປໃສເນາະມື້ນັ້ນເນາະ ບໍ່ໄດ້ເຂົ້າກ້ອງ. FC ຖາມ ເອົ້າ ມື້ນີ້ຄືບໍ່ເຫັນສາວກົກ ວ່າຊັ້ນ. ສາວກົກໄປໃສ ບໍ່ໃສ່ ຄືບໍ່ຖ່າຍນ້ອງ ວ່າຊັ້ນ. ຈັກເຈົ້າໄປໃສມື້ນັ້ນ ໄປຖອນມັນຕົ້ນເນາະ ປະມານນັ້ນທຸກຄົນ. ກໍຄືມື້ນີ້ມາອັບເດດໃຫ້ທຸກຄົນໄດ້ຊົມແລ້ວເດີທຸກຄົນເດີ. ຖາມຫາ ບໍ່ເຫັນບໍ່ໄດ້ເລີຍ. ຄັນເຫັນສາວເລັດຕ້ອງເຫັນສາວກົກ ປົກກະຕິເຂົາວ່າ. ອັນນີ້ເຫັນແຕ່ສາວເລັດ ແຕ່ບໍ່ເຫັນສາວກົກ. ກໍຄືມື້ນັ້ນຂ້ອຍລືມແລ້ວ ໜ້າຈະໄປຖອນມັນຕົ້ນບໍ່ມື້ນັ້ນ ແມ່ນບໍ່? ຂ້ອຍຈຳບໍ່ໄດ້ຄືກັນ. FC ຖາມຫາ ເອົ້າ ມື້ນີ້ເຫັນແຕ່ສາວເລັດກັບສາວເຊັດ ສາວກົກຄືບໍ່ເຫັນ. ຈະໄດ້ມື້ນີ້ມາແຕ່ໃສມື້ນີ້? ໄປໃສ? ມາແຕ່ໄຮ່. ມາແຕ່ໄຮ່ບໍ່? ນ້ອງຖາງໄຮ່ບໍ່? ຖາງກັບອີ່ແມ່ບໍ່? ແມ່ນ. ໂອ້ ນີ້ທຸກຄົນ ສາວກົກນີ້ຂະຫຍັນໄດ໋ທຸກຄົນເລີຍ. ເບິ່ງມື ມືໂພງມັນແຫຼະ. ອັນນີ້ມືແລກເນາະ. ທາງກວ້າງອັນນີ້ບໍ່? ບໍ່ກວ້າງເນາະ. ໂອ້ ທາງພໍດີປູກເຂົ້າຫຼືປູກມັນເນາະ? ປູກມັນ. ປູກມັນເນາະ. ອໍ ເຂົ້າເດ້ ປູກບໍ່? ເຂົ້າກໍປູກ. ອໍ ກໍຄືຍາມນີ້ບ້ານເຮົາກໍຄືໄດ້ເວລານະ ຖາງໄຮ່ຫຼືວ່າເສຍຫຍ້າເນາະ. ໂອ້ ແທບຈະບໍ່ໄດ້ພັກຜ່ອນເລີຍເນາະ. ຫຼັງຈາກທີ່ອັນນ່າ ຂູດແລ້ວ ຫຼືວ່າກ່ຽວແລ້ວກໍໄດ້ຖາງອີກ ເສຍຫຍ້າອີກເນາະ. ຄືເຂດນີ້ຈະແທບຈະບໍ່ໄດ້ພັກຜ່ອນເລີຍທຸກຄົນເລີຍ. ແຕ່ລະເດືອນນະ ເຂົາເຈົ້າຈະເຮັດແບບ ຄັນເຮັດໄຮ່ນີ້ແບບເມື່ອຍເນາະ. ບາງຄົນນີ້ແບບວ່າເຮັດໄຮ່ແບບຢູ່ພູເນາະ ຕ້ອງຖາງແຕ່ເດືອນ 1 ເນາະ. ແມ່ນ. ບາງຄົນນີ້ຍັງບໍ່ແລ້ວກໍມີ. ແມ່ນ. ບາງຄົນແບບຄືຈັ່ງຊາວກົກນີ້ ຫາກໍເລີ່ມຖາງຕາມນາບໍ? ອໍ ກໍຄືຕົ້ນໄມ້ໃຫຍ່ບໍ່ຫຼາຍເນາະ ເພາະວ່າບໍ່ມີພໍ່ເນາະ. ຖາງກັບແມ່ກໍ ຄັນໄມ້ໃຫຍ່ກໍຕັດບໍ່ໄດ້ເນາະ. ຕັດບໍ່ໄດ້. ທຸກຄົນ ອັນນີ້ມື້ນີ້ກໍບ່າວໄຊກໍມາອັບເດດໃຫ້ທຸກຄົນອັນນ່າ ໄດ້ຊົມນຳວິຖີຊີວິດນ້ອງ. ຖ້າທຸກຄົນຢາກເບິ່ງອັນນ່າ ນ້ອງຖາງໄຮ່ ຄອມເມັນມາບອກເດີທຸກຄົນເດີ. ໃຜຢາກເຫັນສາວກົກຖາງໄຮ່ ບ່າວໄຊຊິໄປເບິ່ງ. ແຕ່ວ່າບ່າວໄຊເຄີຍອັບເດດເບິ່ງນ້ອງໆຫາຢູ່ຫາກິນ ໂອ້ຍ ເກັ່ງທຸກຄົນ ຫາຢູ່ຫາກິນເກັ່ງ ແລ້ວກໍຫາກິນໝານເລີຍ ສາວກົກນະ ສຸດຍອດ. ຖ້າຜູ້ໃດເປັນເຂີຍດຽວນີ້ ໂອ້ ເປັນຈັ່ງໃດຜູ້ບ່າວໄທ ຕິດຕໍ່ຫາກັນຢູ່ບໍ່? ເຮົາມີຜູ້ບ່າວໃໝ່ແລ້ວເດ້ເນາະ ເອີຍ ມີຜູ້ສາວໃໝ່. ບ່າວອຸດອນບໍ່ໄດ້ແຊັດຫາເລີຍ. ອໍ ເຈົ້າບໍ່ໄດ້ແຊັດຫາເຂົາ ຫຼືເຂົາບໍ່ແຊັດຫາເຈົ້າ? ເຂົາບໍ່ແຊັດຫາຂ້ອຍ. ອໍ ບ່າວອຸດອນບໍ່ແຊັດຫາເລີຍ ຕັ້ງແຕ່ເມື່ອ ແມ່ນ. ໂອ້ ທຸກຄົນ ເຫັນຫຼາຍຄົນວ່າສາວລາວນີ້ຕົວະ ກໍຄືທີ່ຈິງບໍ່ແມ່ນສາວລາວຕົວະ ບ່າວໄທຕົວະເນາະ ກໍຄືເຂົາມາຫາແລ້ວເຂົາກໍເມືອແລ້ວກໍແລ້ວເລີຍ ບໍ່ແຊັດກັບເລີຍ. ແມ່ນ. ໂອ້ ທຸກຄົນ ນີ້ກໍຄື ຈິງກໍມັກເຂົາຢູ່ບໍ່ ຫຼືວ່າເຈົ້າ ຫຼືເຂົາບໍ່ມັກ ຫຼືເຮົາບໍ່ມັກເຂົາ? ເຂົາບໍ່ມັກ. ເຂົາບໍ່ມັກເນາະ. ອໍ ເຂົາເວົ້າວ່າ ໂອ້ ສາວລາວນີ້ຕົວະວ່າ ຈັ່ງຊັ້ນຈັ່ງຊີ້ ບໍ່ແມ່ນເນາະ. ແມ່ນ. ກໍຄືເຂົາເມືອແລ້ວເຂົາບໍ່ແຊັດກັບ. ເອົາ ບ່າວອຸດອນເບິ່ງຄລິບນີ້ ເຈົ້າຄິດຕົວະນ້ອງນາງເອກຂ້ອຍ ຕົວະສາວກົກແຫຼະເຈົ້າ. ຂ້ອຍເຫັນລາວໄປໂພສຮູບຄູ່ກັບຜູ້ສາວອື່ນແລ້ວໃດ ເຫັນບໍ່? ເຫັນບໍ່? ບໍ່ເຫັນ. ອໍ ກໍຄືຈັກເດືອນແລ້ວລາວເມືອ? ດົນເຕີບແລ້ວເນາະ ເປັນເດືອນເນາະ ເດືອນສອງເດືອນເນາະ. ບໍ່ເຫັນລາວແຊັດມາເລີຍ. ຜູ້ບ່າວໄທໃຈຮ້າຍ ມາຢ້ຽມນ້ອງແລ້ວບໍ່ແຊັດກັບ ເຫັນສະພາບນ້ອງແລ້ວ ອ້າຍເຫັນສະພາບນ້ອງແລ້ວລາບເລີຍເນາະ. ແມ່ນ. ໂອ້ ກໍຄືມື້ນັ້ນບ່າວໄທມາຈັກຄົນ? ຄົນດຽວ. ຄົນດຽວເນາະ. ອໍ ແລ້ວກໍໄປກັບໝູ່ເພິ່ນ. ແມ່ນ. ເພິ່ນຢູ່ດົນຢູ່ບໍ່? ມັນຢູ່ຫຼິ້ນນຳ ຢູ່ຄາວດຽວ. ອໍ ແກ້ວ ມານັ່ງນີ້ເຮີ້ຍ. ອັນນີ້ຊື່ຈັ່ງໃດ? ກາ. ກາ. ເອື້ອຍແທ້ໆນະ? ຮະ? ເອື້ອຍເຈົ້າອີ່ຫຼີ? ເອື້ອຍແທ້ໆ. ເອື້ອຍແທ້ໆ ສອງຄົນນີ້ ສອງບໍ່ ຜູ້ຍິງ? ສອງຄົນ ຂ້ອຍກັບເອື້ອຍແຫຼະ. ອໍ ເຫຼືອຜູ້ຊາຍເບິດ. ສາວກົກ ມື້ນີ້ນ້ອງຮູ້ຫຍັງທີ່ອ້າຍມາຢ້ຽມມາຢາມເຈົ້າ? ບໍ່ຮູ້ເລີຍ. ມື້ນີ້ອ້າຍມາຝາກໃຈ FC ຢູ່ນຳເຈົ້າເດີ ຮັບໄດ້ບໍ່? ຮັບໄດ້. ຮັບໄດ້. ນ້ອງເວົ້າແທ້ບໍ່ນ້ອງ? ເວົ້າແທ້. ບໍ່ເຄີຍຕົວະໃຜເລີຍ? ບໍ່. ຖ້າຮັກໃຜຄືຮັກດຽວໃຈດຽວ. ແມ່ນ. ໂອ້ໂຫ ພີ່ນ້ອງ ມື້ນີ້ບ່າວຕາກໍຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທ ພີ່ນ້ອງ ຊ່ວຍນ້ອງ. ນ້ອງເວົ້າວ່າບໍ່ມີເງິນຊື້ເນັດບໍ່? ເນັດເບິດແລ້ວ. ບໍ່ມີເນັດ. ບໍ່ມີເນັດ. ໂອ້ ເພິ່ນວ່າ ເອົ້າ ຈັ່ງໃດກໍຈັດໃຫ້ນ້ອງກ່ອນ. ທີມງານເຮົາ ຢູ່ໃກ້ໆໄດ້ບໍ່ນ້ອງ? ໄດ້. ເອົາ ສະບາຍດີເທື່ອໜຶ່ງ. ສະບາຍດີຄັບ ສະບາຍດີ FC ເກົ່າ FC ໃໝ່ໃນປະເທດ ແລະ ຕ່າງປະເທດທີ່ເຂົ້າມາຕິດຕາມຮັບຊົມມື້ນີ້ນະ. ມື້ນີ້ບ່າວຕາມາກັບທີມງານເຮົາສອງຄົນຄືເກົ່າ ທຸກຄົນໄດ້ໄປກັບ ແມ່ນ ບ່າວໄຊສະຕູດິໂອ ເດີນທາງມາຈາກກຸງເທບ ພີ່ນ້ອງ. ດົນໆກະໄດ້ພໍ້ກັນເນາະ. ແມ່ນ. ເພາະວ່າເຮົາກະຕິດພາລະກິດໃຜພາລະກິດມັນ ພີ່ນ້ອງ. ມື້ນີ້ກະໄປສະພານບຸນໃຫ້ຜູ້ໃຫຍ່ໃຈດີຈາກປະເທດໄທມາຢ້ຽມມາຢາມນ້ອງສາວກົກ. ນ້ອງຫາກະມາທາງໄຮ່ ພີ່ນ້ອງເອີຍ ເຫັນແລ້ວກໍສົງສານເດ້. ນ້ອງເປັນລູກກຳພ້າເນາະ ບໍ່ມີພໍ່ບໍ່ນ້ອງ? ແມ່ນ. ໂອ້ ຄັນບໍ່ເຮັດກໍບໍ່ມີກິນເນາະ. ອັນນີ້ເງິນອ້າຍໃຫຍ່ເພິ່ນຝາກມາເດີນ້ອງເດີ 3,000 ກີບເດີ. 300,000 ກີບ. ເທົ່າໃດນີ້ນ້ອງ? 300,000. 300,000 ກີບບໍ່? ຂໍຂອບໃຈຜູ້ໃຫຍ່ໃຈດີແດ່. ຂອບໃຈຜູ້ໃຫຍ່ໃຈດີຈາກຝັ່ງໄທເດີ ທີ່ເອັນດູ ທີ່ເອັນດູ ນ້ອງ ນ້ອງ. ຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ. ຂໍໃຫ້ອາຍຸໝັ້ນຂວັນຍືນ. ຂໍໃຫ້ອາຍຸໝັ້ນຂວັນຍືນ. ແຕ່ນີ້ຕໍ່ໄປ ແຕ່ນີ້ຕໍ່ໄປ ຂໍໃຫ້ອ້າຍ ຂໍໃຫ້ອ້າຍ ໄດ້ເງິນ ໄດ້ເງິນຮ້ອຍເທົ່າພັນເທົ່າເດີ. ນີ້ ສາທຸ. ເລີ່ມເວົ້າເກັ່ງແລ້ວເນາະ ພາສາ ແມ່ນ ພາສາລາວເນາະ. ຕອນແລກໆ ຕອນບ່າວຕາໄປຢ້ຽມໄປຢາມນ້ອງ ໂອ້ຍ ນ້ອງ ເວລາເວົ້າຄຳໜຶ່ງກໍຫົວຕະຫຼອດເລີຍທຸກຄົນເລີຍ ເວົ້າບໍ່ອອກ ພີ່ນ້ອງ ເພາະວ່າເຮົາເປັນເຂດຊົນນະບົດ. ຂະໜາດບ່າວຕາກໍເວົ້າພາສາລາວ ພາສາໄທກໍຍັງບໍ່ຄ່ອຍເກັ່ງປານໃດທຸກຄົນ ຂໍໂທດຂໍອະໄພພີ່ນ້ອງ. ມື້ນີ້ກະແບບນີ້ລະພີ່ນ້ອງ ມາຢ້ຽມມາຢາມສາວລາວເຂດຊົນນະບົດ ເດີນທາງກະມາຫຼາຍກິໂລ ບ່າວຕາກະບໍ່ໄດ້ຖ່າຍອັບເດດເສັ້ນທາງ ເພາະວ່າຂີ້ຝຸ່ນມັນຫຼາຍ ຊ່ວງນີ້ກະຊິຮອດໜ້າໜາວ ກໍເລີຍ ມື້ນີ້ກະດີໃຈແຮງໄດ້ພໍ້ນ້ອງສາວກົກ ຫາກະມາແຕ່ທາງໄຮ່ເນາະ. ຕອນແລງກະອອກອີກບໍ່? ບໍ່ ບໍ່ໄດ້ອອກເລີຍ ອອກແຕ່ຕອນເຊົ້າ. ໂອ້ ເບິ່ງເສື້ອຂອງນ້ອງເປື້ອນຫຼາຍທຸກຄົນ. ອັນນີ້ກໍຄືເງິນ ຫຼັງຈາກເຫຼືອຊື້ເນັດ ນ້ອງກໍຊື້ແພັດມາເດີ ຊັກເສື້ອຜ້າ. ເອົາ ທຸກຄົນ ຫຼັງຈາກມາຢ້ຽມມາຢາມນ້ອງເພິ່ນ ມາເມື່ອໃດກໍໃຈດີເດີທຸກຄົນເດີ ເພິ່ນຕ້ອນຮັບເປັນຢ່າງເລີຍ. ຍັງສາວກົກ ເຈົ້າໄດ້ປາມາແຕ່ໃສ? ຈະໄປສອນບໍ່? ໂອ້ ປາຫຍັງນີ້ສາວກົກ ພາສາບ້ານເຈົ້າເອີ້ນ? ປາສີນວນ. ບໍ່ແມ່ນສຽມບຣອງບໍ່ ຄືວ່າ ອາການບຣອງ. ບຣອງ ອາການປ້ວມບໍ່? ອໍ ອາການປ້ວມ ເປັນປາຊິວເນາະ. ປາຊິວ ປານວດ ຄືກ້ອຍປາຊິວ. ໂອ້ ສາວອັນນັ້ນກົກຍໍເຂົ້າອີກແລ້ວທຸກຄົນ. ສຸດຍອດຫຼາຍ. ແມ່ນ. ມາເອີ້ນ FC ເດີສາວກົກ. ມາເດີ FC ມາກິນເຂົ້ານຳກັນ. ໂອ້ ອັນນີ້ຄືໝາກແຕງເຈົ້າປູກມື້ນັ້ນບໍ່ນ້ອງ? ແມ່ນບໍ່? ປາ ໂອ້ ເປັນໝາກເລີຍເນາະ. ຄັກເນາະ. ໂອ້ ສະແດງວ່າຈົ່ງໄວ້ໃຫ້ບ່າວໄຊໂດຍສະເພາະ. ແຕ່ດົນພຸ້ນເລີຍ ເກືອບ 2 ເດືອນບໍ່ໄດ້ເຫັນໜ້ານ້ອງໆ ຄິດຮອດຄືກັນທຸກຄົນ FC ກໍຄິດຮອດ. ຈົກເລີຍ. ມາ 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 ທຸກຄົນມາກິນເຂົ້ານຳກັນທຸກຄົນເອີຍ. ອັນນີ້ຄືປະເພນີຂອງຊົນເຜົ່າມົ້ງກອງເນາະທຸກຄົນ ບໍ່ວ່າຈະເປັນແຂກໃນປະເທດ ຫຼື ຕ່າງປະເທດມາ ກໍຄືຊາວລາວເຂດຊົນນະບົດຊົນເຜົ່າບຣູມົ້ງກອງ ຕ້ອງຍໍພາເຂົ້າແບບນີ້ທຸກຄົນ. ຖ້າເຮົາບໍ່ກິນ ເຮົາຕ້ອງຜາຍຕ້ອງຈ້ຳກ່ອນເດີພີ່ນ້ອງ. ມື້ນີ້ກໍເຫັນສາວງາມກິນເຂົ້າມັນກໍແຊບຢູ່ແລ້ວເນາະ ສາວງາມ ຝີມືສາວງາມເຮັດເດ. ເອີ້ນອີກເທື່ອໜຶ່ງນີ້ເດີນ້ອງ. ມາເດີ FC ມາກິນເຂົ້ານຳກັນ. ອາຫານຫຍັງແດ່? ມີແຕ່ສ່ຳນີ້ແຫຼະ. ມີແຕ່ສ່ຳນີ້ແຫຼະ. ໝາກແຕງເດ? ເອີ້ນພາສາບຣູ. ເດີ ຈະໄດ້ເດີ. ນີ້ ລະແບງໂຕ ແບບປາຊິວ. ນີ້ ການໂຕລະ ຈັງແກນ ກັງແກນ. ເອີ ເພິ່ນວ່າອາຫານປາຊິວກັບໝາກແຕງເດີທຸກຄົນ. ໝາກແຕງຫຍັງບ້ານເຈົ້າເອີ້ນ? ພາສາບ້ານເຈົ້ານະ? ກະຢວງ ກະຢວງ. ຈົກແລ້ວແມ່ນ້ອງ. ເອົາ ມາພີ່ນ້ອງ ກິນນຳກັນເດີທຸກຄົນ. ເອົາ ລະວັງຕົກແລ້ວ ຕົກ ແລ້ວ. ເອົາ ນ້ອງກໍຫິວເຂົ້າຫິວນ້ຳແລ້ວທຸກຄົນ ເຮົາກໍມາແຕ່ທາງໄຮ່ທາງສວນ. ເຮົາກໍບັງເອີນເນາະ. ແມ່ນ. ວ່າຊິໂທນັດນ້ອງກໍບໍ່ຢາກລົບກວນເນາະ ເຮົາກໍເຫັນກໍ ເພາະວ່າຊາວລາວຊ່ວງນີ້ຕອນເປັນສາວໂສດເຂົາເຈົ້າຕ້ອງເຮັດວຽກໜັກເດ້. ແມ່ນ. ຊ່ອຍວຽກອີ່ພໍ່ອີ່ແມ່. ແມ່ນ. ຫຼັງຈາກເອົາຜົວກໍແຮງໜັກກວ່ານີ້ເນາະ. ບໍ່ໄດ້ຢູ່. ຍອມຮັບວ່າຖ້າເອົາຄອບຄົວແລ້ວກໍຄືແບບຜູ້ຍິງນີ້ເຮັດວຽກໜັກກວ່າຜູ້ຊາຍ ບໍ່ວ່າຈະເປັນອັນນ່າ ຕັກນ້ຳຕຳເຂົ້າ ໜຶ້ງເຂົ້າ ເອົາເຝົາເອົາຟືນຈັ່ງຊີ້ ກໍຄືເຮັດຢູ່ເຮັດກິນກໍຄືຜູ້ຍິງໝົດ. ຜູ້ຊາຍກໍບາງຄົນກໍເອົາລູກໃຫ້ນຳ ບາງຄົນກໍບໍ່ເອົາໃຫ້ເລີຍເນາະ ຕັກນ້ຳແຫ້ງແລ້ວເລີຍ ມີແຕ່ຜູ້ຍິງເບິດທຸກຄົນເລີຍ. ເຂດນີ້ກໍຄືແບບວ່າ ເອົາງ່າຍໆວ່າຄືລຳບາກເລີຍອະ ກໍຄືຖ້າຜູ້ໃດແບບວ່າເອົາຜົວທີ່ຄອບຄົວແບບພໍພຽງ ກຸມຢູ່ກຸມກິນກໍສະບາຍແດ່ທຸກຄົນ ກໍຈະແບບວ່າບາງຄົນກໍມີໂຮງສີຫັ້ນນະ ກໍຈະສະບາຍ ບໍ່ໄດ້ຕຳເຂົ້າ. ກໍຖ້າຜູ້ໃດແບບວ່າເອົາຄອບຄົວທີ່ແບບວ່າບໍ່ກຸມຢູ່ກຸມກິນກໍຄືບໍ່ຈັກຕັກນ້ຳ ບໍ່ຈັກຕຳເຂົ້ານີ້ ໂອ້ ສຸດຍອດທຸກຄົນເລີຍ. ແຕ່ວ່າຍອມຮັບວ່າຊາວລາວທີ່ນີ້ຂະຫຍັນເດ້. ຄືຫຍັງ? ໄດ້ ສາວກົກອີ່ມແລ້ວບໍ່? ໄປເນາະ ເກັບບາດນີ້ ນີ້ທຸກຄົນ ຊາວລາວເຂດນີ້. ເອົາ ສາວກົກ ຕອນນີ້ອ້າຍຊິກັບກ່ອນເດີ. ມື້ນີ້ຂໍຂອບໃຈຫຼາຍທີ່ຍໍພາເຂົ້າສູ່ອ້າຍກິນເດີນ້ອງເດີ. ຖ້າມີເວລາວ່າງໂອກາດໜ້າ ອ້າຍກໍມາຢ້ຽມມາຢາມກັນໃໝ່ເນາະ ເພາະວ່າຊ່ວງນີ້ບ້ານເຮົາກໍເຮັດວຽກຫຼາຍເນາະ. ແມ່ນ. ທຳໄຮ່ທຳສວນພີ່ນ້ອງເອີຍ ວິຖີຊີວິດຊາວລາວເຂດຊົນນະບົດຊົນເຜົ່າມົ້ງກອງ ທຸກຄົນຕ້ອງແບບນີ້ເດ້ ຢູ່ເຮືອນຢູ່ຊານພີ່ນ້ອງ. ອັນນີ້ແມ່ນເງິນຫຍັງນີ້ເນາະ? ເງິນໃຫ້ເຈົ້າໃສ່ນ້ຳມັນລົດ. ເທົ່າໃດ? ແສນໜຶ່ງ. ແສນໜຶ່ງ. ປ້າ ຊ່າງໃຈດີແທ້ສາວກົກ ໝູ່ບ້ານ ບ້ານຫຍັງອັນນີ້ນະ? ບ້ານໂພນໝາກມີ. ບ້ານໂພນໝາກມີ ເມືອງຫຍັງ? ເມືອງນອງ. ເມືອງນອງ ມີແຕ່ສາວມົ້ງກອງເນາະ. ໂອ້ ສາວມົ້ງກອງມີແຕ່ໃຈດີທຸກຄົນ. ເບິ່ງພີ່ນ້ອງເອີຍ ນ້ຳຈິດນ້ຳໃຈຂອງນ້ອງໃຫ້ບ່າວຕາ ຄ່າການເດີນທາງ ຄ່ານ້ຳມັນລົດພີ່ນ້ອງ 100,000 ກີບເດີທຸກຄົນ. ເອົາ ນ້ອງ ບ່າວຕາບໍ່ໄດ້ເອົາເດີ. ຖ້ານ້ອງບໍ່ໄດ້ເອົາ ໂອກາດໜ້າບ່າວຕາບໍ່ມາອີກບ້ານນ້ອງ ເພາະວ່ານ້ອງບໍ່ມີແນັດ ບໍ່ມີເງິນຈະຊື້ເກືອແປ້ງນົວເດ້. ກໍເລີຍບ່າວຕາກໍໄດ້ທຳບຸນກັບຜູ້ໃຫຍ່ໃຈດີ ກໍດີໃຈນຳຫຼາຍໆ. ຖ້າໂອກາດໜ້າອ້າຍກໍມີເວລາວ່າງໆ ກໍມາຢ້ຽມມາຢາມກັນໃໝ່ເນາະ. ບາຍບາຍແດ່ ບາຍບາຍ ທຸກຄົນ. ຫຼັງຈາກທີ່ບ່າວຕາໄປຢ້ຽມໄປຢາມສາວກົກມື້ນີ້ກໍຂໍຂອບຄຸນຫຼາຍໆ ຜູ້ໃຫຍ່ໃຈດີຈາກປະເທດໄທທີ່ເຊື່ອໝັ້ນ ແລະ ໝັ້ນໃຈບ່າວຕາຄົນນີ້. ບ່າວຕາການເດີນທາງມື້ວານນີ້ກໍຄືໄປຢ້ຽມໄປຢາມນາງເອກຫຼາຍໆຄົນທຸກຄົນ ໄປຢ້ຽມໄປຢາມສາວແຫຼດແດ່ພີ່ນ້ອງ ເພາະວ່າບ່າວຕາເຂົ້າໝູ່ບ້ານນີ້ກໍຄືສາວກົກກັບສາວແຫຼດກໍເປັນໝູ່ບ້ານດຽວກັນພີ່ນ້ອງ. ຫຼັງຈາກນັ້ນບ່າວຕາກໍຊິເດີນທາງຕໍ່ພຸ້ນລະພີ່ນ້ອງ ອອກຈາກຊົນນະບົດໝູ່ບ້ານອາເລົາກຸນກີ ແລ້ວກໍບ້ານລະປຽດທຸກຄົນ ເດີນທາງໄກເລີຍມື້ນີ້ທຸກຄົນເອີຍ. ອັນນີ້ຈະເປັນບ້ານຂອງສາວແຫຼດເດີ ດຽວບ່າວຕາກໍຊິພາທຸກຄົນຮັບຊົມນຳກັນພີ່ນ້ອງ. ບ້ານສວນ ບ້ານສວນ. ງາມເນາະ ເລີ່ມງາມແລ້ວເດີທຸກຄົນ. ງາມຕະຫຼອດເລີຍເນາະ. ງາມຕະຫຼອດເລີຍ. ໂອ້ ອ້າຍມາມື້ນີ້ຈັກປີແລ້ວ? ອ້າຍລືມແລ້ວ. ລືມແລ້ວ. 16. ໂອ້ ສາວກົກ 16 ສ່ວນເຈົ້າກໍ 15 ອີກ ເອົາລົງອີກ. ແມ່ນ. ສາວແຫຼດ ສາວລ້ຽງແບ້ເດີທຸກຄົນ. ໃຊ່ແບ້ເຈົ້າ? ຈັກໂຕແບ້ເຈົ້ານ້ອງ? ສອງໂຕຄືເກົ່າ. 11 ໄດ້ແບ້ແລ້ວ. 11 ໂຕບໍ່? ເບິດແລ້ວເນາະ ຂາຍໝົດແລ້ວ. ອໍ ອັນນີ້ຄື ຂາຍຕອນກິນງະບໍ່? ຂາຍແບ້ຢາກຊື້ບັດເຕີມເງິນເພິ່ນວ່າ ເດັດເບິດ. ແມ່ນບໍ່? ທຸກຄົນ ມື້ນີ້ກໍມາຢ້ຽມມາຢາມນ້ອງເພິ່ນ FC ຄິດຮອດ. ຄິດຮອດ FC ຢູ່ບໍ່ນ້ອງ? ຄິດຮອດ. ຄິດຮອດຄືກັນເນາະ ດົນແລ້ວບໍ່ໄດ້ໄປຢ້ຽມໄປຢາມເດີທຸກຄົນ. ແມ່ນ ອັນນີ້ຄືແມ່ສາວດອນ ສະບາຍດີເດີແມ່ສາວດອນ. ດົນແລ້ວບໍ່ໄດ້ໄປຢ້ຽມໄປຢາມ. ເປັນຈັ່ງໃດສາວດອນ ເອົາຜົວຢູ່ທາງພຸ້ນ ສະບາຍດີຢູ່ບໍ່ອີ່ແມ່? ສະບາຍດີ. ອໍ ລູກສາວເຄີຍມາຢ້ຽມມາຢາມຢູ່ບໍ່ອີ່ແມ່? ບໍ່ເຄີຍເລີຍ. ອໍ ເພາະວ່າຊ່ວງນີ້ຕິດພາລະກິດຫຼາຍເນາະ ວຽກຫຼາຍບ້ານເຮົາ ເຮັດໄຮ່ເຮັດສວນ. ສ່ວນສາວແລດກໍຄືເຈົ້າບໍ່ໄດ້ຖາງໄຮ່ມື້ນີ້ບໍ່? ລ້ຽງແບ້ ລ້ຽງແບ້. ສ່ວນສາວກົກຖາງໄຮ່ເດ້ ເພິ່ນວ່າຄັ້ງແລກໃນຊີວິດເລີຍຖາງໄຮ່. ແມ່ນບໍ່? ສາວແລດກໍເຄີຍຖາງບໍ່? ຖາງຄືກັນເນາະ. ອໍ ເປັນໃດ ຂາຍເບິດແລ້ວບໍ່ມັນຕົ້ນເຈົ້າ? ເບິດແລ້ວ. ເບິດແລ້ວເນາະ. ເປັນຈັ່ງໃດມື້ນັ້ນອ້າຍໃຫ້ບ່າວວົງໄປອັນນ່າ ມອບອັນນ່າສະພານບຸນໃຫ້ ເຫັນຢູ່ບໍ່ເງິນ? ເຫັນ. ເຫັນບໍ່? ຄົບບໍ່? ຄົບ. ອໍ ກໍຄືທຸກຄົນເດ້ ບ່າວໄຊກໍຄື FC ໂອນເງິນໃຫ້ບ່າວໄຊເນາະ ແຕ່ວ່າບ່າວໄຊອັນນ່າ ພໍດີລົງອັນນ່າໄຖພໍດີ ກໍເລີຍໃຫ້ບ່າວວົງໄປສະພານບຸນໃຫ້ທຸກຄົນ ບໍ່ໄດ້ໄປເອງ. ກໍຂອບຄຸນຫຼາຍໆເດີອ້າຍເດີ ທີ່ອັນນ່າເອັນດູໃຫ້ສາວອັນນ່າແລດຊື້ເສື້ອ ຊື້ແລ້ວບໍ່? ຊື້ຈັກໂຕ? ສອງສາມໂຕ. ສອງສາມໂຕ. ມັນຊື້ໃຫ້ຜູ້ບ່າວບໍ່ ສອງສາມໂຕ? ບໍ່ມີຜູ້ບ່າວ. ເພິ່ນເຫັນເຈົ້າໃສ່ຊົງຂາດມື້ນັ້ນ ເສື້ອຂາດ ກໍເລີຍສົງສານ ກໍເລີຍ ມັນເສື້ອໂຕນີ້ບໍ່ນ້ອງ ຈະຊື້ມາ? ມື້ນີ້ໄດ້ເສື້ອງາມເລີຍ. ໃສ່ຄໍກໍງາມເນາະ. ຊື້ມາເທົ່າໃດໃສ່ຄໍເຈົ້ານີ້ນະ? 20,000 ກີບ. ສາວໂສດຕ້ອງໃສ່ສອຍເນາະ. ແມ່ນ. ຖ້າຜູ້ບ່າວບໍ່ຊື້ກໍຊື້ເອງ. ເຂົາເຈົ້າສັງເກດລອງເບິ່ງ ສາວໂສດເຂດຊົນນະບົດນີ້ ຕ້ອງເປັນສາວໂສດນີ້ຕ້ອງໃສ່ຊົງເດ້. ອໍ ຖ້າມີແຟນນີ້ຕ້ອງນຸ່ງຜ້າຖົງ. ແມ່ນບໍ່? ອີ່ຫຼີເດ້. ອໍ ກໍຄື ເບິ່ງທຸກຄົນ ເຫັນບໍ່? ອໍ ນີ້ຄືແມ່ເພິ່ນນີ້ບໍ່? ມີແຟນແລ້ວເຫັນ ຕ້ອງໃສ່ສິ້ນ. ກໍຄືເມືອເຮືອນຜົວນີ້ເຂົາບໍ່ໃຫ້ໃສ່ບໍ່? ບໍ່ໃຫ້. ໃຫ້ໃສ່. ອັນແບບວ່າກາງເກງທຳມະດາກໍບໍ່ໄດ້ໃສ່ເລີຍ? ບໍ່ແມ່ນກາງເກງຢີນກໍໃສ່ບໍ່ໄດ້ ກາງເກງຊ້າງຫັ້ນນະ ໃສ່ໄດ້ບໍ່? ໃສ່ໄດ້. ໃສ່ໄດ້ກາງເກງຊ້າງນະ. ແຕ່ສ່ວນຫຼາຍກໍຈະນຸ່ງສິ້ນເນາະ ໃຫ້ໃສ່ແຕ່ສິ້ນເນາະ ເມືອເຮືອນຜົວ. ອໍ ກໍຄືຂະຫຼຳທຸກຄົນ ໃນເຂດນີ້ ຄັນເອົາຜົວແລ້ວກໍຈະໃສ່ແຕ່ຜ້າຖົງນະທຸກຄົນ. ຄືສາວແລດນີ້ ໂອ້ ນຸ່ງຜ້າຖົງນີ້ງາມໆເດ້ ແຕ່ວ່ານ້ອງເພິ່ນບໍ່ໄດ້ໃສ່ຊື່ໆ. ສາວແລດໄປເສຍອັນນ່າ ໄປຖາງໄຮ່ກັບໃຜ? ສາວອັນນັ້ນ ສາວແຊກ ກັບເອື້ອຍອ້າຍ. ອໍ ໄກບໍ່? ໄກ. ອໍ ຢູ່ໃສ? ຢູ່ພຸ້ນບໍ່? ບໍ່ແມ່ນຢູ່ພີ້ບໍ່? ແຕ່ວ່າທາງໜ້າສາວກົກນີ້. ທຸກຄົນ ມື້ນີ້ກໍໄດ້ໂອກາດມາຢ້ຽມມາຢາມນ້ອງອີກຄັ້ງ ກໍຄືງາມຄືເກົ່າເດີ. ໂສດຄືເກົ່າບໍ່? ໂສດຄືເກົ່າ. ອໍ ຖ້າຜູ້ໃດ FC ຝັ່ງໄທຝັ່ງລາວຢາກມາຫຼິ້ນກໍມາໄດ້ບໍ່ນ້ອງ? ມາໄດ້. ມາທຸກຄົນ ມາໄດ້ເດີ. ຊ່ວງນີ້ກໍເສັ້ນທາງນີ້ເບົາເລີຍ ເຈົ້າຕ້ອງໃສ່ແມສຫຼາຍໆ ເພາະວ່າຂີ້ຝຸ່ນ ຂີ້ຝຸ່ນໜັກອີ່ຫຼີເນາະ. ອໍ ໂຕ ທຸກຄົນເອີຍ ປານອັນນ່າຂີ້ຕົມຄືກັນ. ຍາມນີ້ກໍຝຸ່ນ ຍາມນັ້ນກໍຂີ້ຕົມ ທຸກຄົນເອີຍ. ບ້ານນ້ອງນີ້ຄືແບບຄວັນກຸ້ມໆເລີຍ ຖ້າບໍ່ໄດ້ລົດໃຫຍ່ໄປກ່ອນນີ້ເນາະ ບອກເລີຍວ່າລຽບຮ້ອຍເລີຍ ບໍ່ເຫັນທາງ ທຸກຄົນເອີຍ. ເສື້ອຜ້າບ່າວໄຊນີ້ຕ້ອງຫ່ວງ ທຸກຄົນ ແດງເບິດດຽວນີ້ນະ. ມື້ນີ້ອ້າຍຂໍກັບກ່ອນເດີນ້ອງເດີ ເພາະວ່າອ້າຍຍັງຊິເດີນທາງຕໍ່ ເພາະວ່ານ້ອງກໍຄືຊິລ້ຽງແບ້ເດ້ ຢ້ານແບ້ເຈົ້າເຂົ້າປ່າລັກກິນມັນສຳປະຫຼັງເຂົາເຈົ້າ. ໂອກາດໜ້າອ້າຍກໍມາຢ້ຽມມາຢາມກັນໃໝ່ເນາະ ໄດ້ບໍ່? ໄດ້. ບາຍບາຍແດ່ ບາຍບາຍ.